ເພື່ອເປັນການປະກອບສ່ວນຊຸກຍູ້ຊ່ວຍເຫຼືອວັດຖຸປັດໄຈເຂົ້າໃນການເປີດ ແລະ ຮັບໃຊ້ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກ ກອງບັນຊາການທະຫານແຂວງບໍລິຄຳໄຊ ທີ່ຈະຈັດຂຶ້ນໃນມໍ່ໆນີ້ ໃຫ້ມີຄວາມໝາຍຄວາມສຳຄັນ ແລະ ມີຂະບວນການຟົດຟື້ນກວ້າງຂວາງ. ໃນອາທິດແລ້ວນີ້, ບໍລິສັດ ເຮັດທີ ພັດທະນາອຸດສາຫະກຳ ການຄ້າ ແລະ ການລົງທຶນ ຂາເຂົ້າຂາອອກ ຈຳກັດຜູ້ດຽວ ໄດ້ມອບເງິນຈຳນວນ 10 ລ້ານກີບ ໃຫ້ກອງບັນຊາການທະຫານແຂວງບໍລິຄຳໄຊ ເພື່ອປະກອບສ່ວນຊຸກຍູ້ເຂົ້າໃນການຮັບໃຊ້ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກ ກອງບັນຊາການທະຫານແຂວງບໍລິຄຳໄຊ ໂດຍໃຫ້ກຽດກ່າວມອບຂອງທ່ານ ຫງວຽນ ວີຕິງ ປະທານບໍລິສັດ ເຮັດທີ ພັດທະນາອຸດສາຫະກຳ ການຄ້າ ແລະ ການລົງທຶນ ຂາເຂົ້າຂາອອກ ຈຳກັດຜູ້ດຽວ ພ້ອມດ້ວຍຄະນະ ແລະ ໃຫ້ກຽດກ່າວຮັບໂດຍທ່ານພັນເອກ ຄຳແຜນ ວິລຸທຳ ກຳມະການພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະ. ໂອກາດນີ້, ພັນເອກ ຄຳແຜນ ວິລຸທຳ ກໍໄດ້ສະແດງຄວາມຂອບໃຈຕໍ່ທ່ານ ຫງວຽນ ວີຕິງ ປະທານບໍລິສັດ ເຮັດທີ ພັດທະນາອຸດສາຫະກຳ ການຄ້າ ແລະ ການລົງທຶນ ຂາເຂົ້າຂາອອກ ຈຳກັດຜູ້ດຽວ ພ້ອມດ້ວຍຄະນະ ທີ່ໄດ້ມາປະກອບສ່ວນຊຸກຍູ້ເງິນເຂົ້າໃນກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້ ແລະ ຈະນຳເອົາເງິນດັ່ງກ່າວເຂົ້າຮັບໃຊ້ກອງປະຊຸມໃຫຍ່ໃຫ້ຖືກຕ້ອງສອດຄ່ອງກັບຄວາມຮຽກຮ້ອງຕ້ອງການຕົວຈິງ ແລະ ຂໍອວຍພອນໄຊໃຫ້ທ່ານປະທານບໍລິສັດ ເຮັດທີ ພັດທະນາອຸດສາຫະກຳ ການຄ້າ ແລະ ການລົງທຶນ ຂາອອກຂາເຂົ້າ ຈຳກັດຜູ້ດຽວ ພ້ອມດ້ວຍຄະນະ ຕະຫຼອດຮອດຄອບຄົວ ແລະ ພະນັກງານທຸກທ່ານທີ່ຢູ່ໃນບໍລິສັດ ຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ບໍລິສັດກໍຂໍໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.